ສະບາຍດີທ່ານຜູ້ຊົມ, ກັບມາພູດຄຸຍກັນເຊັ່ນເຄີຍ ທອກທາມກັບແມັກ ວັນທີ 5 ມົກກະລາຄົມ ປີ 2026 ເຊິ່ງໃນອີພີນີ້ຈະມາພູດຄຸຍກັນເຖິງຄວາມຍິ່ງໃຫຍ່ອະລັງການ ແລະກໍຄວາມສວຍງາມຂອງງານວິຈິດເຈົ້າພະຍາ ທ່ານຜູ້ຊົມ, ກໍຄືຄລິບວິດີໂອດັ່ງກ່າວນີ້ຈາກຊ່ອງ Real Thailand 4K ທ່ານຜູ້ຊົມ. ກໍຕ້ອງຂໍອະນຸຍາດທາງເຈົ້າຂອງຄລິບ ເພື່ອນຳມາປະກອບກັບຂໍ້ມູນໃນການພູດຄຸຍກັນໃນອີພີນີ້ທ່ານຜູ້ຊົມ. ເຊິ່ງຈາກງານນີ້ເນາະ, ຈາກພາບທີ່ແມັກໄດ້ເຫັນ, ແມັກກໍຮູ້ສຶກເຖິງຄວາມສວຍງາມ ແລ້ວກໍຄວາມຕັ້ງໃຈຂອງໄທໃນການໂປຣໂມດການທ່ອງທ່ຽວ, ບໍ່ວ່າຈະເປັນພາກລັດຖະບານຂອງໄທເນາະ ກໍຄື ທທທ ຫຼືວ່າທ່ອງທ່ຽວໄທ ໄດ້ຮ່ວມມືກັນກັບເອກະຊົນຢ່າງເຕັມທີ່ ທີ່ຈະພະຍາຍາມຜັກດັນທ່ອງທ່ຽວໃຫ້ເປັນເບີຕົ້ນຂອງໂລກ, ເຊິ່ງກໍບໍ່ແປກເນາະ. ເລື່ອງນີ້ກໍເປັນເລື່ອງໜຶ່ງທີ່ວ່າຕອກຢ້ຳວ່າບໍ່ແປກໃຈເລີຍວ່າເປັນຫຍັງທ່ອງທ່ຽວຂອງໄທຈຶ່ງເປັນເບີຕົ້ນໆຂອງໂລກທ່ານຜູ້ຊົມ. ເຊິ່ງແມັກກໍຈະ ຫຍິບເອົາເລື່ອງນີ້ມາພູດຄຸຍກັບທ່ານຜູ້ຊົມ, ລວມເຖິງປະເດັນທີ່ໜ້າສົນໃຈເນາະ ທີ່ແມັກນັ້ນເບິ່ງວິດີໂອນີ້ ແມັກກໍຄິດແລ້ວກໍວິເຄາະວ່າ ຖ້າຫາກວ່າ ສປປ ລາວ ຈະນຳເອົາຕົ້ນແບບນີ້ໃນການມາໂປຣໂມດ ຫຼືວ່າພັດທະນາໂຄສະນາການທ່ອງທ່ຽວຂອງ ສປປ ລາວ ມັນຈະທຳໄດ້ບໍ່ເນາະ ແລ້ວຈະອອກມາເປັນໃນຮູບແບບໃດທ່ານຜູ້ຊົມ. ເຊິ່ງກໍຕ້ອງບອກເລີຍວ່າໜ້າສົນໃຈ, ແມັກວິເຄາະແລ້ວແມັກເຫັນທາງທີ່ວ່າສາມາດນຳມາປັບ ຫຼືວ່າປະຍຸກໃຊ້ໄດ້ທ່ານຜູ້ຊົມ. ເຊິ່ງແນ່ນອນເນາະ ຕ້ອງເກີ່ນໄວ້ວ່າບໍ່ໄດ້ເປັນການເຄມເນາະ, ບໍ່ໄດ້ເປັນການເຄມວ່າ ເຄມວັດທະນະທຳ ຫຼືວ່າປະເພນີມາເປັນຂອງຕົນເອງທ່ານຜູ້ຊົມ, ແຕ່ວ່ານີ້ຄືການນຳມາປະຍຸກແລ້ວກໍປັບໃຊ້ເນາະ, ບໍ່ໄດ້ບອກວ່າ ຊຸດນີ້ເປັນຂອງລາວ, ງານນີ້ເປັນຂອງລາວ, ເຊິ່ງນັ້ນຄືຮູບແບບຂອງການເຄມ. ແຕ່ວ່າສິ່ງທີ່ແມັກວິເຄາະ ແມັກຄິດນີ້ກໍຄືການນຳມາປະຍຸກເປັນຕົ້ນແບບໃນການໂປຣໂມດການທ່ອງທ່ຽວຂອງ ສປປ ລາວ ທ່ານຜູ້ຊົມ. ເພາະວ່າແນ່ນອນເນາະ ຖ້າຈະຄິດກັນໄວໆເລີຍກໍຄື ແມ່ນ້ຳເຈົ້າພະຍາ ແລ້ວກໍກຸງເທບຂອງໄທນັ້ນ ມັນກໍຍິ່ງໃຫຍ່ກວ່າແມ່ນ້ຳຂອງ ແລ້ວກໍຫຼວງພະບາງຢູ່ແລ້ວແມ່ນບໍ່? ສະນັ້ນ ມັນຈະໃຊ້ຄຳໃດດີ ກໍຄືມັນຕ່າງກັນເນາະ, ບໍລິບົດມັນຕ່າງກັນ. ກຸງເທບຄືເລື່ອງຄວາມຍິ່ງໃຫຍ່ ໄຟແສງສີອະລັງການ, ຖ້ານຳມາປະຍຸກໃຊ້ກັບຫຼວງພະບາງກໍຄືເປັນຄວາມຂລັງຂອງວັດທະນະທຳ ແລ້ວກໍວິຖີຊີວິດຂອງຫຼວງພະບາງທ່ານຜູ້ຊົມ. ເຊິ່ງແມັກຄິດວ່າແມັກວິເຄາະອອກມານີ້ໜ້າສົນໃຈ, ດຽວໄປພູດຄຸຍກັນກ່ອນທ່ານຜູ້ຊົມ. ກ່ອນອື່ນໝົດກໍຕ້ອງເລີ່ມຈາກຂໍ້ມູນຂອງງານນີ້ເນາະ. ແນ່ນອນວ່າງານນີ້ກໍຄືງານວິຈິດເຈົ້າພະຍາທ່ານຜູ້ຊົມ, ເຊິ່ງເປັນເທດສະການແຫ່ງການສະແດງແສງສີສຽງ ທີ່ວ່າຈັດສະແດງຢູ່ທີ່ລິມແມ່ນ້ຳເຈົ້າພະຍາທັງສອງຝັ່ງທ່ານຜູ້ຊົມ, ກໍຄືຍິ່ງໃຫຍ່ເນາະ. ເຊິ່ງແມັກເຂົ້າໃຈວ່າຈັດທຸກໆປາຍປີແມ່ນບໍ່? ຈັດປາຍປີທຸກໆປີ, ຖ້າຫາກວ່າແມັກວ່າຜິດກໍຕ້ອງຂໍອະໄພ. ໂດຍມີແນວຄິດທີ່ວ່າເຊື່ອມໂຍງເອົາສິລະປະ ວັດທະນະທຳ ແລະກໍຄວາມຮູ້ສຶກຂອງຜູ້ຊົມທີ່ວ່າມາຊົມງານນີ້ ຜ່ານການຖ່າຍທອດເລື່ອງລາວຕ່າງໆ ດ້ວຍເທັກໂນໂລຢີສະໄໝໃໝ່ ເຊັ່ນວ່າການບິນໂດຣນ, ການສະແດງແສງສີເລເຊີ ແລະກໍງານ Light and Sound ທ່ານຜູ້ຊົມ. ເຊິ່ງງານນີ້ຈັດຂຶ້ນໂດຍການທ່ອງທ່ຽວແຫ່ງປະເທດໄທ ຫຼືວ່າ ທທທ ຮ່ວມກັບພາກລັດ ແລະກໍເອກະຊົນຂອງໄທທ່ານຜູ້ຊົມ. ເຊິ່ງນີ້ແຫຼະກໍຄືເປັນຄວາມຮ່ວມມືກັນເພື່ອຜັກດັນການທ່ອງທ່ຽວ, ເຊິ່ງເປັນເລື່ອງທີ່ດີຫຼາຍ ເພື່ອເປັນໜຶ່ງອັນດຽວກັນທ່ານຜູ້ຊົມ ທີ່ເຮັດໃຫ້ການທ່ອງທ່ຽວຂອງໄທນັ້ນ ແລ້ວກໍງານນີ້ເນາະ ເຮັດອອກມາໄດ້ອະລັງການຫຼາຍ ແລ້ວກໍເພື່ອດຶງດູດນັກທ່ອງທ່ຽວທັງຊາວໄທ ແລະກໍຊາວຕ່າງຊາດນັ້ນ ໃຫ້ເຂົ້າມາໃນຊ່ວງປາຍປີທ່ານຜູ້ຊົມ, ເຊິ່ງກໍຖືວ່າເປັນຊ່ວງ High Season ຂອງການທ່ອງທ່ຽວ ດ້ວຍກິດຈະກຳທີ່ວ່າເຂົ້າຊົມຟຣີ, ຊົມຟຣີທຸກຄືນທ່ານຜູ້ຊົມ. ໄລ່ຄ່າໃຊ້ຈ່າຍເນາະ, ໄລ່ຄ່າໃຊ້ຈ່າຍນີ້ໝາຍເຖິງແບບການຊົມແສງສີສຽງນີ້ກໍຄືຈັດຂຶ້ນມາຟຣີ, ແຕ່ວ່າອາດຈະເສຍຄ່າໃຊ້ຈ່າຍໃນເລື່ອງຂອງການເດີນເຮືອບໍທ່ານຜູ້ຊົມ. ໃນຄວາມຄິດຂອງແມັກເນາະ, ແມັກຄິດວ່າຄືເທຣນປັດຈຸບັນເນາະ ກໍຄືການນັ່ງເຮືອຖ່າຍຮູບນີ້ກໍຄືຈະເສຍຄ່າໃຊ້ຈ່າຍໃນສ່ວນນີ້ແມ່ນບໍ່ທ່ານຜູ້ຊົມ? ກໍຄືຖ້າວ່າແມັກເວົ້າຜິດກໍຕ້ອງຂໍອະໄພເນາະ, ແຕ່ແມັກຄິດວ່າໜ້າຈະເສຍ, ແຕ່ວ່າຄົງຈະບໍ່ແພງຫຼາຍເນາະ, ເພາະວ່າບໍ່ໄດ້ເປັນເຮືອແບບສ່ວນຕົວທ່ານຜູ້ຊົມ, ກໍຄືເປັນເຮືອແບບເໝົາລວມກັນຫຼາຍໆຄົນເນາະ ແລ້ວກໍໄປຊົມກັນ ກໍຄືມີຄວາມສະໜຸກສະໜານ ແລ້ວກໍຄຶກຄື້ນທ່ານຜູ້ຊົມ, ກໍຄືໄປກັນຫຼາຍໆຄົນ. ແລ້ວກໍເລື່ອງຂອງວັນເວລາກໍຄືຈັດຂຶ້ນໃນຊ່ວງວັນທີ 9 ພະຈິກ ໄປຈົນເຖິງວັນທີ 23 ທັນວາຂອງທ້າຍປີ 2025 ເນາະ ສຳລັບຂອງປີນີ້ທ່ານຜູ້ຊົມ. ແຕ່ວ່າປີຜ່ານໆມາກໍອາດຈະຈັດຂຶ້ນໃນເວລາທີ່ວ່າໃກ້ຄຽງກັນ. ໂອ້ ກໍຖືວ່າຫຼາຍຂຶ້ນທ່ານຜູ້ຊົມ. ເວລາຈັດສະແດງກໍຄືປະມານ 16 ໂມງ 00 ນາທີ ໄປຫາ 22 ໂມງ ຂອງທຸກໆຄືນທ່ານຜູ້ຊົມ. ສະຖານທີ່ກໍຄືແນ່ນອນເນາະ ລິມແມ່ນ້ຳເຈົ້າພະຍາທັງສອງຝັ່ງ ກຸງເທບມະຫານະຄອນ, ເຊິ່ງມີຈຸດຈັດກິດຈະກຳປະມານ 14 ເຖິງ 15 ຈຸດທີ່ວ່າສຳຄັນ ຕັ້ງແຕ່ສະພານພະລາມ 8 ໄປຈົນເຖິງສະພານພະລາມ 3. ເຊິ່ງຈຸດທີ່ກ່າວມານີ້ກໍເປັນຈຸດທີ່ລວມເອົາແລນມາກທີ່ວ່າສຳຄັນຂອງກຸງເທບມະຫານະຄອນຫຼາຍແຫ່ງທ່ານຜູ້ຊົມ. ລວມໆແລ້ວກໍຄື 40 ກວ່າຄືນເນາະ ກໍຄືແບບອີ່ມໜຳສຳລານໄປເລີຍ ຊົມກັນແບບຈຸໃຈໄປເລີຍ ສຳລັບງານວິຈິດເຈົ້າພະຍາທ່ານຜູ້ຊົມ. ດຽວເຮົາແວະເບິ່ງວິດີໂອກັນສັກເລັກນ້ອຍທ່ານຜູ້ຊົມ ກ່ອນທີ່ເຮົາຈະໄປພູດຄຸຍກັນຕໍ່. ກໍຄືແມັກເບິ່ງແລ້ວແທບຈະບໍ່ເຊື່ອເນາະວ່ານີ້ຄືໃນຂ້າງໆຂອງ ສປປ ລາວ ກໍຄືຢູ່ໃກ້ຄຽງກັບ ສປປ ລາວ ຈະຈັດໄດ້ຍິ່ງໃຫຍ່ ແລ້ວກໍອະລັງການຂະໜາດນີ້ທ່ານຜູ້ຊົມ. ກໍມີຄວາມປະສົມປະສານກັນລະຫວ່າງວັດທະນະທຳ ແລ້ວກໍເທັກໂນໂລຢີສະໄໝໃໝ່, ເຊິ່ງກໍມີວັດວາອາຮາມທີ່ວ່າຢູ່ລິມແມ່ນ້ຳເຈົ້າພະຍາທ່ານຜູ້ຊົມ. ເຊິ່ງນີ້ກໍຄືຈຸດເດັ່ນທີ່ວ່າສຸດໆເລີຍທ່ານຜູ້ຊົມ. ຢູ່ລິມແມ່ນ້ຳກໍມີວັດທີ່ວ່າໄຕ້ໄຟແສງສີ ທີ່ວ່າເປັນສີເຫຼືອງທອງອາຮາມ ແລ້ວກໍປະສົມປະສານດ້ວຍຕຶກລະຟ້າທີ່ວ່າສູງຫຼາຍຊັ້ນຢູ່ຫຼາຍຕຶກ ທີ່ວ່າເປີດໄຟແສງສີໃນຍາມລາຕີທີ່ສວຍງາມ, ລວມເຖິງການຕົບແຕ່ງເນາະ ປະດັບປະດາຂຶ້ນມາສະເພາະເພື່ອງານນີ້ ກໍຄືໄຟເລເຊີທີ່ເຫັນປັດຈຸບັນທ່ານຜູ້ຊົມ. ກໍຄືມັນລົງຕົວ ແລ້ວກໍມັນຫຼາກຫຼາຍ ວັດທະນະທຳ, ວັດວາອາຮາມ, ຄວາມຈະເລີນ, ຄວາມຮຸ່ງເຮືອງ ກໍຄືສະແດງອອກມາໄດ້ດີຫຼາຍໃນສະຖານທີ່ດຽວເນາະ. ຄວາມຈະເລີນ, ຄວາມຂັງ, ຄວາມບູຮານຂອງວັດວາອາຮາມ ກໍຄືຄົບຈົບ, ຄົບທຸກອາລົມໃນກຸງເທບມະຫານະຄອນທ່ານຜູ້ຊົມ. ກໍຄືສຸດຍອດຫຼາຍເນາະ, ເວົ້າເລີຍວ່າບໍ່ແພ້ຊາດໃດໃນໂລກ ໃນເລື່ອງຂອງການຈັດງານ, ໃນເລື່ອງຂອງການທ່ອງທ່ຽວ. ໂອ້ ກໍຄືມີເຮືອເນາະ, ເຮືອເປັນຮ້ອຍໆລຳ, ບໍ່ວ່າຈະເປັນເຮືອແບບເໝົາລວມ, ເຮືອໄພຣເວດ, ເຮືອທ່ອງທ່ຽວ, ເຮືອສ່ວນຕົວຕ່າງໆ ເພື່ອມາຊົມງານວິຈິດເຈົ້າພະຍາທ່ານຜູ້ຊົມ. ຄວາມອະລັງການ, ຄວາມສວຍງາມ ແລ້ວກໍຄວາມຂັງຂອງວັດວາອາຮາມທີ່ຢູ່ແຄມນ້ຳທ່ານຜູ້ຊົມ, ກໍຄືເປັນງານທີ່ແມັກຢາກໄປສຳຜັດສັກຄັ້ງໃນຊີວິດ. ເຊິ່ງແມັກບອກເລີຍວ່າແມັກຕ້ອງໄດ້ໄປແນ່ນອນເນາະ, ເພາະວ່າປະເທດໄທ ຫຼືວ່າກຸງເທບ ກໍບໍ່ໄດ້ຢູ່ໄກກັບ ສປປ ລາວ ຫຼາຍພໍສ່ຳໃດເນາະ, ກໍບໍ່ໄດ້ຢູ່ໄກເກີນເອື້ອມ, ເຊິ່ງຕ້ອງໄປແນ່ນອນ, ເລື່ອງໄປຕ້ອງໄປແນ່ນອນ, ແຕ່ວ່າຈະມີໂອກາດໄດ້ໄປຊ່ວງໃດ ເວລາໃດ ກໍຕ້ອງເບິ່ງອີກທີທ່ານຜູ້ຊົມ. ກໍຫວັງວ່າຈະໄດ້ໄປເລັວໆນີ້. ແລ້ວກໍສຸດທ້າຍ ກ່ອນທີ່ເຮົາຈະໄປວິເຄາະກ່ຽວກັບຫາກວ່າ ສປປ ລາວ ຈະຖອດແບບມາເພື່ອພັດທະນາການທ່ອງທ່ຽວ ກໍຄືເລື່ອງຂອງຜົນກະທົບເສດຖະກິດເນາະ ສຳລັບງານວິຈິດເຈົ້າພະຍາທ່ານຜູ້ຊົມ. ເຊິ່ງງານນີ້ບໍ່ໄດ້ເປັນພຽງແຕ່ງານໂຊເທົ່ານັ້ນເນາະ, ແຕ່ຄືມັກວ່າໄປຫັ້ນແຫຼະ, ແນ່ນອນມັນຜັກດັນເລື່ອງຂອງການທ່ອງທ່ຽວ ແລ້ວກໍມີຜົນກະທົບເຊີງເສດຖະກິດທີ່ວ່າມະຫາສານທ່ານຜູ້ຊົມ. ເຊັ່ນວ່ານັກທ່ອງທ່ຽວປະມານ 1.5 ຫາ 1.7 ລ້ານຄົນ ທີ່ວ່າໝູນວຽນມາທ່ຽວໃນງານນີ້. ແລ້ວກໍແນ່ນອນ ເມື່ອມີນັກທ່ອງທ່ຽວເຂົ້າມາ ກໍສ້າງລາຍໄດ້ໝູນວຽນລະບົບເສດຖະກິດຫຼາຍພັນລ້ານບາດ, ກະຈາຍລາຍໄດ້ສູ່ເສດຖະກິດທ່ອງທ່ຽວ, ຮ້ານອາຫານ, ໂຮງແຮມ ແລະກໍຊຸມຊົນລິມແມ່ນ້ຳເຈົ້າພະຍາຢ່າງກວ້າງຂວາງ ໃນເຂດກຸງເທບມະຫານະຄອນເນາະ, ເຂດທີ່ຢູ່ໃກ້ຄຽງໃນລິມແມ່ນ້ຳເຈົ້າພະຍາທ່ານຜູ້ຊົມ. ເຊິ່ງກໍເປັນເລື່ອງທີ່ມັນເບສິກຢູ່ແລ້ວເນາະ, ເມື່ອມີງານກໍຕ້ອງມີຄົນ, ເມື່ອດຶງດູດຄົນເຂົ້າມາກໍຕ້ອງສ້າງເງິນສະພັດໃຫ້ກັບພື້ນທີ່ບໍລິເວນໂດຍຮອບເນາະ, ວ່າຈະເປັນໂຮງແຮມ, ຮ້ານອາຫານ ຫຼືວ່າຊຸມຊົນຕ່າງໆ ໃນການໃຫ້ບໍລິການຕ່າງໆ ທ່ານຜູ້ຊົມ. ແລະຕໍ່ໄປນີ້ກໍຄືການວິເຄາະທ່ານຜູ້ຊົມ, ຖ້າຫາກວ່າການຖອດແບບເນາະ, ຖອດບົດຮຽນ ຫຼືວ່າໃຫ້ ສປປ ລາວ ຍົກຕົວຢ່າງຄືຫຼວງພະບາງເນາະ, ເນື່ອງຈາກວ່າຫຼວງພະບາງນັ້ນກໍເປັນແຂວງທີ່ວ່າມີ ເປັນເມືອງທີ່ວ່າມີນ້ຳຂອງ ແລ້ວກໍນ້ຳຄານໄຫຼອ້ອມຮອບເມືອງເນາະ, ທັງສອງຝັ່ງກໍມີບ້ານເຮືອນຄົນ, ມີເມືອງຢູ່, ກໍຄືມີແມ່ນ້ຳຂອງນ້ຳຄານຂັ້ນກາງ ຫຼືວ່າໄຫຼຜ່ານເນາະ. ສະນັ້ນມັກຈຶ່ງຍົກເອົາຫຼວງພະບາງເນາະ, ຖ້າວ່າຫຼວງພະບາງນັ້ນຈະຖອດແບບມາຄືກັບງານວິຈິດເຈົ້າພະຍານີ້ ມັນຈະອອກແບບມາເປັນຮູບແບບໃດທ່ານຜູ້ຊົມ? ໜຶ່ງເລີຍກໍຄືເລື່ອງຂອງເອກະລັກເນາະ, ກໍຄືແມ່ນ້ຳຂອງນີ້ກໍເປັນເອກະລັກ ຫຼືວ່າເປັນອັດຕະລັກຂອງຊາດຢູ່ແລ້ວ, ກໍຄືບໍ່ຕ້ອງພະຍາຍາມທີ່ຈະສ້າງສະຕໍຣີ ຫຼືວ່າສ້າງເລື່ອງລາວຂຶ້ນມາ, ກໍຄືໃຊ້ແມ່ນ້ຳຂອງນີ້ແຫຼະໃນການສະແດງ ຫຼືວ່າສື່ເຖິງເລື່ອງລາວຕ່າງໆ. ໂຟກັສກໍຄືເມືອງຫຼວງພະບາງ ທ່ານຜູ້ຊົມ, ອັນທີ່ແມັກໄດ້ເວົ້າໄປ. ໃຊ້ແນວຄິດເລື່ອງຂອງແສງ ບວກວັດທະນະທຳ ບວກກັບຄວາມສັດທາ, ເຊິ່ງບໍ່ໄດ້ໃຊ້ຄວາມອະລັງການຄືກັບໄທ ຄືກັບກຸງເທບເນາະ. ແນ່ນອນວ່າກຸງເທບນັ້ນເອື້ອແກ່ກັບເປັນເມືອງຫຼວງທີ່ວ່າໃຫຍ່ຫຼາຍເນາະ, ແລ້ວກໍເປັນເມືອງທີ່ວ່າທັນສະໄໝ, ກໍຄືຄວາມອະລັງການນີ້ຈັດເຕັມຢູ່ແລ້ວ. ແຕ່ວ່າຖ້າເປັນຫຼວງພະບາງນີ້ກໍຄົງຈະເປັນອີກແບບໜຶ່ງເນາະ, ກໍເປັນເລື່ອງຂອງແສງ ວັດທະນະທຳ ແລ້ວກໍຄວາມສັດທາ ຄວາມຂັງຂອງເມືອງ ທ່ານຜູ້ຊົມ, ກໍຄືເປັນຈຸດເດັ່ນຂອງຫຼວງພະບາງ. ທ່ານຜູ້ຊົມຄິດຄືແມັກບໍ່? ຖ້າຄິດຄືແມັກກໍລອງສະແດງຄວາມເຫັນເຂົ້າມາເບິ່ງເນາະ, ກໍຄືຄວາມຂັງ ບັນຍາກາດ ບໍ່ແມ່ນເທັກໂນໂລຢີ ແລ້ວກໍຄວາມອະລັງການຄືກັບກຸງເທບ. ສະຫຼຸບງ່າຍໆ ນີ້ກໍເປັນໂດຣນຊ້າງເນາະ, ກໍຄືເປັນການບິນໂດຣນທີ່ໃຊ້ໂດຣນເປັນຮ້ອຍໆລຳໃນການທຳເປັນຮູບຊ້າງ ແລ້ວກໍລວມເຖິງຮູບຕ່າງໆໃນທີ່ຜ່ານໆມາ ທ່ານຜູ້ຊົມ, ກໍຄືສວຍງາມຕະການຕາອີ່ຫຼີເນາະ. ແລ້ວກໍວິວມຸມນີ້ກໍຄືເຫັນໂດຣນ ເຫັນໄຟແສງສີ ແລ້ວກໍເຫັນຕຶກທີ່ວ່າເປີດໄຟວິບວັບຕະການຕາທີ່ສວຍງາມຫຼາຍ. ສຸດຍອດທ່ານຜູ້ຊົມ ສຳລັບກຸງເທບມະຫານະຄອນ. ແລ້ວກໍກັບມາເລື່ອງຂອງການວິເຄາະເນາະ ກ່ຽວກັບຫຼວງພະບາງທີ່ວ່າຈະຖອດບົດຮຽນ ຫຼືວ່າການນຳເອົາງານວິຈິດຕະພະຍາມາເປັນຕົ້ນແບບໃນການໂປຣໂມດການທ່ອງທ່ຽວ ທ່ານຜູ້ຊົມ. ສອງເລີຍກໍຄືເລື່ອງຂອງເລີ່ມທຳ ກໍຄືທຳເລັກໄປຫາໃຫຍ່ເນາະ, ກໍຄືທຳຂະໜາດເລັກໆ ບໍ່ຕ້ອງທຳອະລັງການຄືກັບກຸງເທບ ດັ່ງແມັກໄດ້ກ່າວໄປ, ແຕ່ວ່າທຳຕໍ່ເນື່ອງຫຼາຍຂຶ້ນ ທ່ານຜູ້ຊົມ, ບໍ່ຕ້ອງໂຟກັສທີ່ໂດຣນຫຼາຍພັນລຳເນາະ, ເຊິ່ງອາດຈະບໍ່ເຂົ້າກັບວິຖີຊີວິດຂອງຫຼວງພະບາງເນາະ ຖ້າເປັນການໃຊ້ໂດຣນເນາະ, ເພາະວ່າມັນຈະແຕກຕ່າງກັບກຸງເທບ ດັ່ງທີ່ແມັກອະທິບາຍໄປ. ໂດຍໃຊ້ໄລ້ແມັບປິ້ງກັບວັດ ທ່ານຜູ້ຊົມ, ກໍຄືໃຊ້ອາດຈະເປັນພວກໂຄມໄຟທຳມະຊາດ ໄຟທຽນຕ່າງໆຫັ້ນນະ ທີ່ວ່າບໍ່ແມ່ນໄຟແສງສີສະປອດໄລ້ເນາະ, ທຳຕາມວັດວາອາຮາມຕ່າງໆ ລິມແມ່ນ້ຳຂອງ ແລ້ວກໍພູເຂົາ. ເນື່ອງຈາກວ່າຢູ່ຕາມແຄມຂອງແຄມຄານອ້ອມຫຼວງພະບາງນີ້ກໍມີພູເຂົາຢູ່ຫຼາຍ, ກໍທຳໄຟເປັນຮູບຊົງຕ່າງໆ ຕາມວັດ ຕາມລິມໂຂງ ແລ້ວກໍຕາມພູເຂົາ ທ່ານຜູ້ຊົມ. ແລ້ວກໍຈັດຍາວນານເນາະ, ຈັດຍາວນານ ແລ້ວກໍທຳໄປຕໍ່ເນື່ອງປະມານ 10 ເຖິງ 14 ຄືນ, ບໍ່ແມ່ນພຽງແຕ່ວ່າທຳວັນດຽວແລ້ວຈົບເນາະ, ກໍຄືໂປຣໂມດຢ່າງຕໍ່ເນື່ອງ ເພື່ອນັກທ່ອງທ່ຽວນັ້ນຕັດສິນໃຈມາ ແລ້ວກໍມີເວລາໃຫ້ເລືອກວ່າຈະມາວັນໃດເນາະ. ຖ້າວ່າທຳພຽງແຕ່ຄືນດຽວສອງຄືນ ອາດຈະນັກທ່ອງທ່ຽວຈະວາງແຜນບໍ່ທັນແມ່ນບໍ່? ຖ້າທຳ 10 ຄືນ ຫາ 14 ຄືນ ອາດຈະມີເວລາກັບນັກທ່ອງທ່ຽວທັງໃນ ແລະ ກໍຕ່າງປະເທດ ມີເວລາໃນການຕັດສິນໃຈ ຫຼືວ່າເລືອກວັນທີເວລາໃນການເດີນທາງມາ ທ່ານຜູ້ຊົມ. ສຳລັບຂໍ້ສອງກໍປະມານນີ້ເນາະ, ເນັ້ນເປັນການໄຕ້ໂຄມໄຕ້ໄຟຕາມວັດ ຕາມລິມໂຂງ ແລ້ວກໍຕາມພູເຂົາ. ອາດຈະບໍ່ໃຊ້ໂດຣນຫຼາຍພັນລຳ ແລະ ເລື່ອງງົບປະມານເນາະ ອາດຈະບໍ່ສະດວກ, ແຕ່ວ່າເນັ້ນຈັດຍາວ 10 ເຖິງ 14 ຄືນ. ແລ້ວກໍຂໍ້ທີສາມ ໂຕນີ້ສຳຄັນທ່ານຜູ້ຊົມ, ຂໍ້ສາມກໍຄືຜູກກັບເທດສະການທ່ອງທ່ຽວເດີມທ່ານຜູ້ຊົມ, ເຊັ່ນວ່າ ຈັດຕໍ່ກັບບຸນໄຫຼເຮືອໄຟຂອງ ສປປ ລາວ ຫຼືວ່າບຸນປີໃໝ່ລາວທ່ານຜູ້ຊົມ, ກໍຄືຈັດໃນຊ່ວງທີ່ມີງານໄຫຼເຮືອໄຟເນາະ. ທ່ານໃດເຄີຍມາບໍ່ທ່ານຜູ້ຊົມ? ສຳລັບງານໄຫຼເຮືອໄຟທີ່ຫຼວງພະບາງນະ ກໍຄືເປັນຊ່ວງທີ່ມີການຈັດປະເພນີຢູ່ແລ້ວແມ່ນບໍ່? ເມື່ອງານໄຫຼເຮືອໄຟຈົບ ແລ້ວກໍຈັດງານນີ້ຂຶ້ນມາເລີຍ. ສຳລັບໃນຄວາມຄິດແມັກເນາະ ອາດຈະດຶງດູດນັກທ່ອງທ່ຽວໃຫ້ຢູ່ຕໍ່ໄດ້ທ່ານຜູ້ຊົມ. ວິເຄາະເລີຍກໍຄືລາຍໄດ້ອາດຈະເພີ່ມຂຶ້ນເນາະ, ແນ່ນອນວ່າລາຍໄດ້ໃນສ່ວນນີ້ເພີ່ມຂຶ້ນຢ່າງແນ່ນອນ ໃນເລື່ອງຂອງທີ່ພັກ ຮ້ານອາຫານ, ເນື່ອງຈາກວ່ານັກທ່ອງທ່ຽວນັ້ນຈະຢູ່ຕໍ່ເນາະ ເພື່ອຊົມເທດສະການທີ່ແມັກໄດ້ກ່າວໄປເນາະ, ກໍຄືເທດສະການທີ່ຖອດບົດຮຽນຈາກວິຈິດເຈົ້າພະຍາທ່ານຜູ້ຊົມ. ບໍ່ໄດ້ເປັນພຽງແຕ່ຈົບບຸນໄຫຼເຮືອໄຟແລ້ວກໍກັບບ້ານເນາະ, ແຕ່ວ່າຍັງຢູ່ກັບເທດສະການນີ້ຕໍ່ທ່ານຜູ້ຊົມ, ກໍສ້າງເມັດເງິນຕໍ່ໄປໃຫ້ກັບແຂວງຫຼວງພະບາງນັ້ນເອງ. ແລະ ສີ່ກໍຄືເປີດພື້ນທີ່ກັບເອກະຊົນບວກກັບໂຮງແຮມ ລວມກັນລົງທຶນທ່ານຜູ້ຊົມ, ຄືກັບໄທເນາະ, ກໍຄືພາກລັດແລ້ວກໍເອກະຊົນນັ້ນລວມມືກັນທ່ານຜູ້ຊົມ. ເຊັ່ນວ່າລັດຖະບານນັ້ນ ຫຼືວ່າພາກລັດເປັນຜູ້ວາງທີມເນາະ, ກໍຄືເປັນຜູ້ວາງທີມວ່າຈະຈັດໃນຮູບແບບປະມານໃດ ເພື່ອມັນເຂົ້າກັບຫຼວງພະບາງ, ມັນເຂົ້າກັບມໍລະດົກໂລກ, ເພື່ອມັນສອດຄ່ອງກັນ, ເພື່ອມັນສາມາດຈັດໄດ້ຫຼືບໍ່ນະ, ກໍຄືລັດຖະບານນັ້ນເປັນຜູ້ຈັດ, ເປັນຜູ້ວາງແບບແຜນຕ່າງໆເນາະ, ແລ້ວກໍເອກະຊົນຕາມໂຮງແຮມເນາະ, ຕາມຮ້ານອາຫານຕ່າງໆ, ຕາມທ່າເຮືອ ໃນການມີສ່ວນຮ່ວມກັນ ໃນການໃຊ້ ຖານທີ່ຢູ່ຕົນເອງໃນການໄຕ້ໄຟແສງສີຂຶ້ນມາ ແລ້ວກໍເມື່ອທຸກໆຮ້ານອາຫານ ຫຼືວ່າທຸກໆໂຮງແຮມໄຕ້ໄຟແສງສີຂຶ້ນມາ ມັນກໍຈະເປັນຄົນລະແສງຄົນລະສີ ມັນກໍເຮັດໃຫ້ໃນເຂດຫຼວງພະບາງ ໃນບໍລິເວນທີ່ວ່າມີງານນັ້ນ ມັນເຫຼືອງທອງອາລ່າມແມ່ນບໍ່ທ່ານຜູ້ຊົມ? ກໍຄືຄົນລະເລັກຄົນລະນ້ອຍ ຮ່ວມດ້ວຍຊ່ວຍກັນໃນການເອ້ໄຟແສງສີຕ່າງໆ ຕາມເຂດທີ່ມີການຈັດງານທ່ານຜູ້ຊົມ ເຮັດໃຫ້ລັດນັ້ນປະຢັດງົບລົງ ເຮັດໃຫ້ມີການຈັດຊ້ຳໃນທຸກປີແມ່ນບໍ່? ກໍຄືລັດຖະບານກໍຈະບໍ່ໄດ້ແບກຮັບງົບທີ່ວ່າສູງເກີນໄປເນາະ ກໍຄືໃຫ້ເອກະຊົນ ຮ້ານອາຫານໂຮງແຮມນັ້ນຊ່ວຍກັນ. ກໍປະມານນີ້ກໍແລ້ວກັນທ່ານຜູ້ຊົມ ສຳລັບເລື່ອງລາວຂອງເຮົາໃນ EP ນີ້ ສະຫຼຸບແລ້ວກໍຄືນີ້ຄືງານທີ່ວ່າຍິ່ງໃຫຍ່ ແລ້ວກໍສວຍງາມຕະການຕາ ສຳລັບງານວິຈິດເຈົ້າພະຍາ ກໍຈັດໄດ້ສົມສັກສີກັບເປັນເມືອງທ່ອງທ່ຽວເບີຕົ້ນຂອງໂລກ ແລ້ວກໍກຸງເທບມະຫານະຄອນນັ້ນກໍເປັນ ກຸງເທບກໍຄືເປັນເມືອງເບີໜຶ່ງແມ່ນບໍ່ ທີ່ວ່ານັກທ່ອງທ່ຽວນັ້ນມາຢາມຫຼາຍສຸດໃນໂລກທ່ານຜູ້ຊົມ ກໍຄືສວຍງາມຕະການຕາຫຼາຍ ກໍຄືສຸດຍອດເນາະ ສົມແລ້ວທີ່ເປັນເຈົ້າແຫ່ງການທ່ອງທ່ຽວ. ແລ້ວກໍສຳລັບຫຼວງພະບາງເນາະ ຫຼືວ່າ ສປປ ລາວ ຫຼວງພະບາງນະ ທີ່ຈະຖອດແບບງານນີ້ ຫຼືວ່າເທດສະການນີ້ ກໍດັ່ງທີ່ແມັກໄດ້ກ່າວໄປເນາະ ອາດຈະບໍ່ເນັ້ນເລື່ອງຂອງອະລັງການຄືກັບກຸງເທບມະຫານະຄອນ ເພາະວ່າໜຶ່ງກໍຄືເລື່ອງງົບປະມານຕ່າງກັນ, ສອງກໍຄືເລື່ອງຂອງເອກະລັກຕ່າງກັນແມ່ນບໍ່? ຫຼວງພະບາງກໍຄືເນັ້ນຄວາມຄັ່ງ ຊຸມຊົນ ວິຖີຊີວິດ ແລ້ວກໍໃສ່ແມ່ນ້ຳຂອງເນາະ ຄືທີ່ແມັກໄດ້ກ່າວໄປ. ທ່ານຜູ້ຊົມຄິດຄືກັນບໍ່? ກໍລອງຄອມເມັນເຂົ້າມາພູດຄຸຍກັນໄດ້ທີ່ກ້ອງຄອມເມັນ. ແລະ ພີນີ້ກໍຕ້ອງຂໍລາທຸກທ່ານທີ່ຮັບຊົມຮັບຟັງ. ພົບກັນໃໝ່ພີຕໍ່ໄປ. ຂໍຂອບໃຈ.